ສຶກວ່າ ຮູ້ສຶກໃຈຫາຍຄືກັນເນາະ ທີ່ແບບຜ່ານມາໃນເວລາແປັບດຽວໃກ້ຈະຮອດປີແລ້ວ ແຕ່ວ່ານ້ອງເອງຮູ້ສຶກຕື່ນເຕັ້ນ ແລະກະດີໃຈແຮງທີ່ຜ່ານມາເຮົາໄດ້ເຜີຍແຜ່ວັດທະນະທຳ ແລະກະຮີດຄອງປະເພນີຕ່າງໆ ໃຫ້ທຸກຄົນໄດ້ຮັບຮູ້ວ່າເຜົ່າເຮົາເປັນແນວໃດ, ການແຕ່ງໂຕ, ການແຕ່ງກາຍ, ການເວົ້າຈາ ແລະນ້ອງເອງຢາກໃຫ້ທຸກຄົນນັ້ນບໍ່ຕ້ອງອາຍເນາະ ໃນການທີ່ຈະອອກສູ່ສາທາລະນະ ເປີດເຜີຍວັດທະນະທຳຕົວເອງ, ຄວາມເປັນໂຕຂອງຕົວເອງ, ໝັ້ນໃຈໃນຕົວເອງຫຼາຍໆເດີ. ສະບາຍດີ ປຸກກີລີເດີ. ໃນໜຶ່ງປີທີ່ຜ່ານມາເນາະ ນ້ອງກໍຮູ້ສຶກວ່າມັນໄວແຮງ, ຫາກໍຄືປະກວດຫາກໍແລ້ວແຕ່ມື້ວານນີ້, ແຕ່ວ່າມື້ນີ້ເຮົາກໍຈະມາເຊັນສັນຍາເພື່ອປະກວດ ແລ້ວກໍເປີດໂຄງການໃໝ່ອີກແລ້ວ. ເຊິ່ງນ້ອງກໍຮູ້ສຶກດີໃຈ ແລ້ວຮູ້ສຶກພາກພູມໃຈທີ່ໄດ້ປະຕິບັດໜ້າທີ່ຂອງຕົວເອງມາໄດ້ຢ່າງເຕັມທີ່ໃນທຸກມື້ນີ້. ກໍຮູ້ສຶກໃຈຫາຍຄືອັນທີ່ເອື້ອຍແພັດເວົ້າຄືກັນວ່າ ແປັບດຽວເອງກໍຊິໝົດໜ້າທີ່ວາລະຂອງຕົວເອງແລ້ວຫັ້ນນະ. ໂດຍ ສະບາຍດີເຈົ້າ ນ້ອງຄຳຫຼ້າ. ນ້ອງຮູ້ສຶກດີໃຈ ແລະ ເປັນກຽດຫຼາຍທີ່ໄດ້ເຂົ້າຮ່ວມງານເຊັນສັນຍາຄັ້ງນີ້. ນ້ອງເອງຮູ້ສຶກດີໃຈທີ່ໄດ້ຮັບຕຳແໜ່ງນີ້ ແລະ ໄດ້ເຜີຍແຜ່ວັດທະນະທຳຂອງຊົນເຜົ່າຕົນເອງ ເຊິ່ງເປັນຊົນເຜົ່າກຸມໂມ. ແລະ ນ້ອງເປັນຄົນໜຶ່ງທີ່ວ່າມີຊື່ສຽງທາງອັນຊົນເຜົ່າກຸມໂມ ທີ່ໄດ້ມາປະກວດ ແລະ ໄດ້ຮັບຕຳແໜ່ງນີ້. ໂດຍ ໃນປີທີ່ຜ່ານມາ ຫຼັງຈາກທີ່ນ້ອງເອງໄດ້ຮັບຕຳແໜ່ງມາ ເຮັດໃຫ້ນ້ອງເອງຮູ້ສຶກວ່າການເປັນນາງງາມ ຫຼືວ່າເປັນນາງສາວ ບໍ່ໄດ້ງ່າຍ ແຕ່ກໍບໍ່ໄດ້ຍາກ. ນ້ອງຢາກໃຫ້ທຸກຄົນມີຄວາມພະຍາຍາມພາກພຽນ ເອົາຊະນະໃຈຂອງຕົວເອງໃຫ້ໄດ້, ເພາະວ່າຖ້າເຮົາຄິດວ່າເຮົາເຮັດໄດ້ ເຮົາກໍຈະເຮັດໄດ້. ໂດຍສຳລັບຕົວນ້ອງເນາະ ໃນໜຶ່ງປີທີ່ຜ່ານມາ ນ້ອງກໍຮູ້ສຶກວ່າຕົວເອງໄດ້ປັບປຸງຫຼາກຫຼາຍຢ່າງ, ໂດຍສະເພາະແມ່ນການເວົ້າການຈາ ແລະກໍບຸກຄະລິກະພາບຂອງເຮົາ ແມ່ນຕ້ອງວາງໂຕແນວໃດເມື່ອພົບກັບສື່ມວນຊົນ ຫຼືວ່າຕ້ອງເຮັດໂຕແນວໃດເມື່ອພົບກັບຜູ້ໃຫຍ່. ໂດຍ ນ້ອງຮູ້ສຶກວ່ານ້ອງພັດທະນາຕົວເອງຫຼາຍຂຶ້ນ ແລະ ມີຄົນຮູ້ຈັກເຮົາຫຼາຍຂຶ້ນ ແລະ ໄດ້ມີງານຕ່າງໆທີ່ເຂົ້າມາພົວພັນ ຢາກນຳສະເໜີເຮົາໄປໃຊ້. ສຸດທ້າຍ ທັງສາມສາວຝາກສາວງາມທີ່ສົນໃຈຢາກເຂົ້າມາຮ່ວມສະໝັກປະກວດໃນປີ 2025 ນີ້ ຝາກເລີຍເຈົ້າ. ໂດຍ ນ້ອງເອງຢາກເຊີນຊວນທຸກຄົນທີ່ກຳລັງເບິ່ງໄລຟ໌ ຫຼືວ່າເບິ່ງຄລິບວິດີໂອໃນຕອນນີ້ເນາະ ໃນປີ 2025 ນາງສາວບັນດາເຜົ່າປີ 2025 ທີ່ຈະມາເຖິງນີ້ ນ້ອງເອງຢາກໃຫ້ທຸກຄົນເປີດໃຈໃຫ້ກັບຕົວເອງ ແລະກໍເປີດໂອກາດໃຫ້ຕົວເອງໄດ້ຮຽນຮູ້ສິ່ງໃໝ່ໆ ໄດ້ລອງເຮັດ ລອງລົງມື ເປີດໂອກາດໃຫ້ຕົວເອງ ບໍ່ຕ້ອງອາຍວ່າເຮົາຊິເຮັດບໍ່ໄດ້ ບໍ່ຕ້ອງຢ້ານວ່າເຮົາຊິເຮັດບໍ່ໄດ້ ເພາະວ່າຖ້າເຮົາບໍ່ເຮັດ ເຮົາກໍມີແຕ່ຢ້ານ ໄປບໍ່ຮອດໃສຈັກເທື່ອ. ຕ້ອງເປີດໃຈໃຫ້ຕົວເອງ ເປີດເຜີຍວ່າວັດທະນະທຳເຮົາເປັນແນວໃດ, ຮີດຄອງປະເພນີເຮົາເປັນແບບໃດ. ໂດຍສຳລັບຕົວນ້ອງ, ນ້ອງເປັນຕົວແທນຊົນເຜົ່າມົ້ງເນາະ, ນ້ອງຂໍເຊີນຊວນແມ່ຍິງຊົນເຜົ່າມົ້ງເປັນພາສາມົ້ງສາມ. ຍອດຊົງ ອິດຊົງ ຢາດສີ ກະຕິນິງ ຈາເຊິນ ສວດຕູ ເດີນອງ ກູ ຍອດ ປຸກກີ້ ຮອງອັນດັບໜຶ່ງ ນາງສາວບັນດາເຜົ່າລາວ ຊຽງວາຊຽນ ໜຶ່ງ ກໍຊີ ກູທອນ ເຈົ້າເນ ອິດຊົງ ໄຊ ລັວ ວໍມອດ ຕຸບ ມອມອດ ຊອກເກງ ເວົ້າ ຊັວ ຢໍລະອວຍ ອີຕົງ ຫຽງ ກັນ ຊັວ ລັນ ທອ ເປ ຊິ ຕື ເປັນລູກໂຄງການ ມິສ ອິນິກ ລາວ ຊຽງວາຊຽນ ໜຶ່ງ ກໍຊີ ນອ. ໂດຍ ນ້ອງເອງເປັນຕົວແທນຂອງຊົນເຜົ່າກົມໂມ ນ້ອງຢາກເຊີນຊວນອັນແມ່ຍິງລາວເຮົາເປັນພາສາກົມໂມ ທຸກຂໍ້ອັນມາຈຶ່ງເປັນກົມໂມອີ ກາຍພັດທະນາ ກາຍສົ່ງແຮງຂອງແຮງນຽມ ອັນມາຈຶ່ງເປັນຕ່າງໆ ກາຍເບື້ອງໂຊສັກກະຍະພາບ ກາຍສະແດງ ແລະ ກາຍເຜີຍແຜ່ຮີດຄອງວັດທະນະທຳຂອງຊົນເຜົ່າກົມໂມອີ ຂອບຄຸນ. ໂດຍ ຂອບໃຈຫຼາຍເດີ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.